ກ້າບສະບາຍດີເນາະ, ມື້ນີ້ກໍມາພົບກັບຂ້ອຍຕ້ອງ ຊິມາຣີວິວການຊ້ອມເຮືອຫຼາຍໆມື້ແລ້ວ. ດຽວ ມື້ນີ້ວ່າຊິ ເຮົາກໍຊ້ອມມາຮອດຈຸດປ່ອຍເນາະທ່ານຜູ້ຊົມເນາະ. ເບິ່ງສີພາຍເຮົາກະ ເມື່ອຍເນາະທ່ານຜູ້ຊົມເນາະ ຊ້ອມໜັກ ເພາະວ່າງານເຮົາໃກ້ຊິຮອດແລ້ວ ງານຍັງອີກບໍ່ຮອດຫ້າມື້ ເຮົາກໍຊ້ອມເນາະ ແຕ່ລະບ້ານເຂົາເຈົ້າກໍຊ້ອມໜັກທຸກບ້ານເນາະ. ເຮົາກະຖືວ່າເປັນກຽດແຫຼະເນາະ ເພິ່ນໃຫ້ຂຶ້ນມາເຮືອນຳເນາະ ຕ້ອງຂໍຂອບໃຈທາງຫົວໜ້າສີພາຍ ແລະ ອ້າຍນ້ອງສີພາຍເຮົາເນາະ ໃຫ້ເຮົາຂຶ້ນມາ ໃຫ້ເຮົາມີໂອກາດຂຶ້ນມາຖ່າຍຢູ່ເຮືອເນາະ. ເຮັດ 20 ໃບ ເຮັດ 20 ໃບ ທຳມະດາດຶງໄປ ເພາະສອງບາດ ຕຶກໆ ດຶງແຮງ ດຶງໜັກ ດຶງໜັກ 10 ໃບ ດຶງໜັກ 10 ໃບ ຖິ້ມໂຕລົງມາ ຮອດອີກຈັງຫວະໜຶ່ງ ໃຫ້ອີກ ຕຶກໆ ອີກສອງບາດ ດຶງໜັກ ໃກ້ຊິຮອດຜາມໄຊ ຄ່ອຍຕຶກໆ ໃຫ້ສອງບາດ ດຶງໜັກ ຮອດໃດ ຮອດໃດ ຕຶກໆ ດຶງໜັກ ຄ່ອຍສັບອີກ ຕຶກໆ ຕຶກ ຕັນເຂົ້າ ປັບໆ ອີກ ຕັນເລີຍ. ບັນຍາກາດໂດຍລວມເນາະ ບັນຍາກາດໂດຍລວມ ມັນກະ ບໍ່ໃຫ້ຈັດນະ ໃຫ້ນັ້ນຮອດໃບ 9 ໃບ 10 ຈັດໂລດ ໃບເປັນໃບ ເນາະ. ນີ້ຄືຜູ້ປະສົບການ ເພິ່ນກະແຊປະສົບການໃຫ້ນ້ອງນຸ່ງຜູ້ລົງໃໝ່ເນາະ ທ່ານຜູ້ຊົມເນາະ. ເພິ່ນກໍບອກແຊປະສົບການໃຫ້ທຸກຄົນໄດ້ຮັບຮູ້ກັນ ວິທີດຶງແນວໃດ ວິທີພາຍແນວໃດ. ຕອນນີ້ເນາະ ທີມເຮືອເຮົາກຳລັງຊິຊ້ອມຂາລົງເນາະທ່ານຜູ້ຊົມ. ຍັງຂຶ້ນມາກະພັກເລັກນ້ອຍ ແລ້ວກະເຊົາເມື່ອຍ ແລ້ວກະຂາລົງນີ້. ເອົາ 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 ເອົາ. ຄຸມໄປ ຄຸມໄປ. ສາມ ສີ່ ຫ້າ ຫົກ ເຈັດ ທັກຫົວລົງ ແປດ ເກົ້າ 10 ເຮັດໂຕມາບາດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ ຂໍ 10 ໂຕມາ ຄຸມໄປເອີ ເກັບເອົາ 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 ສາມ ສີ່ ຫ້າ ຫົກ ບໍ່ຕ້ອງແລບເອົາ ເຈັດ ເກັບໄປ ເກັບໄປ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກັບເລີຍ ເກົ້າ 10 ໄປ 10 ລຸກໄປ ສອງ ລຸກໄປ ສາມ ລຸກໄປ ສີ່ ຫ້າ ຫົກ ແຜ່ເຍາະຊື່ໆ ເລີຍໄປ ເຈັດ ແປດ ເກົ້າ 10 ເອົາ ບໍ່ຕ້ອງເບື່ອ 10 ໃບມາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໄປ 10 ມາ 10 ເອົາ 10 ເອົາ 10 ມາສຸດແລ້ວເດ້ 10 ໄປເລີຍ 10 ມາສຸດແລ້ວ ພັກຫົວລົງ 10 ມາ 10 ມາ ແປດ ເກົ້າ 10 ເຮີ້ຍ ເດີ 10 ໄປ 10 ໜັກໆ 10 ໜັກໆ 10 ໜັກໆ 10 ມາໜັກໆ 10 ມາໜັກໆ ສາມ ສີ່ ຫ້າ ຫົກ ເກັບໄປມາ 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 ໜຶ່ງ ສອງ ເກັບໄປມາ ສາມ ສີ່ ທີບໃບຍາວໆ ທີບໃບຍາວໆ ໂອ້ ເອົາ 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 ເຈົ້າແທ້ ທີບໃບມາ ທີບເລັວ ເບິ່ງຊ້າຍ ເບິ່ງຊ້າຍ ໄປ ໄປ ເບິ່ງຂວາ ເບິ່ງຂວາ ເບິ່ງຊ້າຍເລີຍ ທີບມາ ທີບມາ ບໍ່ຕ້ອງລຸນ ທີບມາ ໄປ ທີບມາ ທີບມາ ຈັດມັນ ແລ້ວ ບາດນີ້ລະແລ້ວ ເຮັດໃຫ້ມັນກຸ້ມມາກເລີຍ ເຮັດບໍ່ທີບໄປ ເອົາໄປທີບ ກຸ້ມມາສຸດສາຍເລີຍ. ແລ້ວເພິ່ນກໍຍັງວ່າຍັງບໍ່ທັນເບີກປານໃດເນາະ ທ່ານຜູ້ຊົມເນາະ. ດຶງເຮຍ ດຶງມັນດູ. ດຶງແນວນີ້ນະ ໃຫ້ດຶງຫາ. ດຶງແນວນີ້ກໍໄດ້ນະ ຕອນຂຶ້ນເຮືອ ຢ່າໄວ້ຕາມເຮືອ. ໂອ້ຍ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ມັນສຸດແອບບໍ່ລູກ? ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຄຸມເຮືອບໍ່ໄດ້ ພວກເຮົາບໍ່ມີລູກດຶງເລີຍ ມີແຕ່ຕັ້ງລົງມາ ມັນກໍເບິດແຫຼະ. ບໍ່ໄດ້ດຶງນະ ຊ້ຳບໍ່ໄດ້ດຶງ ຊ້ຳບໍ່ໄດ້ດຶງ ເຮືອໄປຕາມນ້ຳ. ໂອ້ຍ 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 ໂອ້ຍ. ເອົາເນາະ ຕອນນີ້ເນາະ ທ່ານຜູ້ຊົມເນາະ ກຳລັງຊິເລີ່ມເນາະ ກຳລັງຊິປະລອງຝີມືເນາະ ກັບເຮືອກຸ່ມເໜືອເນາະ ເຮືອເຈົ້າແມ່ສີເຮືອງເນາະ. ຈີ້ໄວ້ ໃບ ຈີ້ໄວ້ ໃບ ຈີ້ໄວ້ ໃບ ຈີ້ໄວ້ 10 ໃບ. ໄປນະ ໄປນະ ໄປ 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 ໄປ. ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ໃບ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ມາ 10 ໃບມາ. ຕອນນີ້ເນາະ ກຳລັງດຸເດືອດເນາະ ກຳລັງເຂັ້ມຂຸ້ນເນາະ ນຳມາເນາະ ເຮືອສອງອ້າຍນ້ອງເນາະ ເໜືອກັບກຸ່ມໃຕ້ຂອງເຮົາເນາະ ທ່ານຜູ້ຊົມ. ໂອ້ ດຸເດືອດ ດຸເດືອດ. ເຂົ້າກັນກັບກຸ່ມເໜືອເນາະ ເມື່ອກີ້ນີ້ເນາະ. ໄປ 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 ລວດລຸງແອວ. ນີ້ຄືເຮືອຂອງທາງເຈົ້າແມ່ສີເຮືອງເນາະ ທີ່ເຮົາໄປຖ່າຍເຮືອເນາະ ທ່ານຜູ້ຊົມເນາະ. ຍິນເດີ ຍິນເດີ. ເອົາລົງ ເອົາລົງ. ອັນນີ້ກໍບັນຍາກາດກໍຄ່ຳແລ້ວເນາະ ທ່ານຜູ້ຊົມເນາະ. ບອກຢູ່ ເຂົາບອກ ເຂົາບອກ ຫຼິ້ນເຮືອ ຫຼິ້ນເຮືອ. ນີ້ກໍແຮງຕົກແລ້ວເນາະ ທ່ານຜູ້ຊົມ ເພາະວ່າເຮົາຊ້ອມຕັ້ງແຕ່ເວັນເນາະ ເຮົາກໍເຖິງເວລາພັກຜ່ອນແລ້ວ ຢາກພັກຜ່ອນແລ້ວ. ອ້າຍນ້ອງສີພາຍເຮົາກະເມື່ອຍແລ້ວ ຄ່ອຍຊ້ອມໄປເມື່ອເລັກລະໜ້ອຍເນາະ ໃຫ້ມັນໄນ ຜູ້ຍັງບໍ່ໄນກໍມີເນາະ ຜູ້ມາທີຫຼັງກໍຍັງບໍ່ໄນ ຜູ້ເຂົາເຈົ້າຊ້ອມກ່ອນກໍຖືວ່າໄດ້ເນື້ອໄດ້ໜັງແລ້ວ ໄດ້ນ້ຳໄດ້ເນື້ອລະ. ຕູນໄວ້ ຕູນໄວ້ ເຮືອຕູນໄວ້. ດຶງເຮືອຂຶ້ນສູງ ເນາະ ທ່ານຜູ້ຊົມເນາະ. ຕອນນີ້ກະເວລາໃກ້ຊິຄ່ຳແລ້ວເນາະ ຄ່ຳແລ້ວ ແລ້ວກະເຮົາກໍຕ້ອງຂອບໃຈທາງສີພາຍທຸກຄົນ ແລະ ຫົວໜ້າເພິ່ນເນາະ ໃຫ້ເຮົາຂຶ້ນເຮືອນຳ ຖືວ່າເປັນກຽດຊ່ອງເຮົາເນາະ ໃຫ້ເຮົາຂຶ້ນໄປຖ່າຍສຳຜັດບັນຍາກາດຫັ້ນນະ ທຸກຄົນເນາະ ທາງຫົວໜ້າ ແລະ ຄະນະສີພາຍທຸກຄົນເນາະ. ທ່ານຜູ້ຊົມເນາະ ຈັ່ງໃດກໍຕ້ອງຂໍຂອບໃຈເນາະ ທາງຫົວໜ້າຄະນະສີພາຍ ແລະ ອ້າຍນ້ອງສີພາຍ ທີ່ໃຫ້ເຮົາລົງເຮືອນຳເນາະ. ຍິນດີ ຍິນດີ ເປັນກຽດຢ່າງສູງເນາະ ຂອບໃຈ. ຄລິບນີ້ກໍຂໍຈົບພຽງເທົ່ານີ້ນະທ່ານຜູ້ຊົມເນາະ ຂອບໃຈຫຼາຍໆທີ່ຕິດຕາມ ລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮົາໃນຄລິບຕໍ່ໄປເດີ.